ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນທຸກທ່ານ. ຝົນຕົກພີ່ນ້ອງ ມື້ນີ້ວັນທີ 23 ເດືອນ 4 2026. ຝົນມາລອບບ່າຍ 4 ໂມງພີ່ນ້ອງ ຖືວ່າແຮງເຕີບແລ້ວສ່ຳນີ້. ໂອ້ ທຳຕົ້ນໄມ້ພີ່ນ້ອງ ຕົ້ນໄມ້ມັນກະຫ່ຽວໝົດແລ້ວ ມັນຮອດຊິຕາຍພຸ້ນແລ້ວ. ຫົດນ້ຳຕະຫຼອດກະຍັງບໍ່ຢູ່ ມັນແດດແຮງ ວັນຝົນມາເທື່ອທີສອງມັນຕົກ ແຕ່ວ່າຊຸດນີ້ແຮງ ຊຸດທຳອິດນະບໍ່ແຮງພີ່ນ້ອງ. ວ່າມັນຊິຕົກຈັກຊົ່ວໂມງ. ມື້ນີ້ຂຶ້ນບ້ານແມ່ອາເຕ້ ຂຶ້ນບ້ານໃໝ່ ມີວົງດົນຕີຢູ່ເດີພີ່ນ້ອງເອີຍ. ເພິ່ນຈັດຍິ່ງໃຫຍ່ເລີຍ ຕົ້ນຕະຄົບ ຕົ້ນຕະຄົບ. ແດດເປັນຕາຊິບໍ່ຕົກບໍ່ລະ ເພາະວ່າມືດຄຶບມາພັດຕົກໂລດ. ທາງບ້ານເຮົາບໍ່ທັນໄດ້ກິນອຶ່ງຈັກເທື່ອພີ່ນ້ອງເອີຍ. ຄັນມັນຕົກແຮງມີນ້ຳນີ້ໄປຈັບອຶ່ງມື້ແລງ. ປາມັນຂາວກະຊາກກະຊາກມາແລ້ວພຸ້ນພີ່ນ້ອງ. ສາກໂຄມແລ້ວມື້ແລງນີ້. ປາລົມມາພີ່ນ້ອງ. ໂອ້ ຕົກບັດລົມພີ່ນ້ອງ. ຜ້າຫົ່ມນັ້ນນະ ມຶງບໍ່ເຫັນນີ້ ຜ້າຫົ່ມປຽກແລ້ວນະ. ໂອ້ຍ ແກ້ລົງ. ພີ່ນ້ອງເອີຍ ຕົກພັດລົມ. ໄປໄຕ່ອຶ່ງມື້ແລງນີ້ພີ່ນ້ອງເອີຍ. ມາລອບນີ້ມາແຮງພີ່ນ້ອງ ຝົນນະ ຢ້ານນ້ຳຊິໄຫຼຕະຄອງພຸ້ນລະນີ້. ວ້າ ບໍ່ໄດ້ຕົກແຕ່ເຫິງເລີຍ ຕົ້ນໄມ້ເຮົາຈົນຕາຍເບິ່ງແດ່ພຸ້ນ ຂະໜາດວ່າຫົດຢູ່ເລື້ອຍໆເດີ. ໄປໄຕ້ອຶ່ງມື້ແລງນີ້. ໝາກມ່ວງສຸກຫຼົ່ນຢູ່ພີ່ນ້ອງ. ນ້ຳໄຫຼຕະຄອງເລີຍພີ່ນ້ອງ. ໂອ້ ວ້າວ. ຫົກມື້ມັນຂຶ້ນບ້ານໃໝ່ເລີຍເນາະ. ໝາກມ່ວງສຸກຫຼົ່ນແລ້ວນີ້. ສັ້ນ ປົບຝົນບໍ່? ເພິ່ນກະປົບຝົນອີກ ປ່ອຍບໍ່ໄດ້ພີ່ນ້ອງ ປ່ອຍແລ້ວມັນໄປກັດໄກ່ກັດເປັດ. ຄັນຊິແລກໃຫ້ຫວຽດ ພັດເຮັດບາບກັບມັນເນາະ ກະເລີຍຜູກມັນໄວ້ຊະ. ໜໍ່ໄມ້ກະຊິອອກແລ້ວພີ່ນ້ອງ ບາດນີ້ ຖືວ່າແຮງເຕີບຢູ່. ຜ້າເຫຼືອມພີ່ນ້ອງ. ໃນຮອບຫຼາຍວັນພີ່ນ້ອງ ໂອ້ ສຽງແຕກ ຜ້າແຕກ. ຄອຍລົງທົ່ງກະຄືຍາມນາແດ່ພີ່ນ້ອງເອີຍ ຝົນມາກະໄດ້ ບັນຍາກາດກະຄືແດ່.